ທາງອັນພີ່ນ້ອງເຈົ້າໄດ້ສະຫຼະໄປເສຍເບິດ ບໍ່ໄດ້ມີຈັກຄົນບໍ່? ໂດຍ. ຄືບໍ່ມີອັນເພິ່ນມາຈັບມາຫວາຍຍົກຊ່ອຍນີ້? ອ້າວເນາະ ໂອ້ຍ ເດີໆ ເອົາເນາະ ທາງບຸດສະບາ ນ້ອງມະນີ ເພິ່ນວ່າມຸດນ້ຳວານນີ້ ໃຫ້ກົວສ້າງນ້ຳ. ໂອ້ ໃສ່ເຫຼັກຊິວຕອກເລີຍນີ້ເນາະ. ແມ່ນ. ເປີດພາບ ເປີດມຸມກ້ອງມາ ມາພົບມາເຈີກັນຍາມເຊົ້າໆ ຢູ່ທີ່ບ້ານແກ້ງທອງ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ ກຳລັງມຸ່ງໜ້າເຂົ້າສູ່ຄອບຄົວຂອງທາງນ້ອງບຸດສະບາເນາະ ຖືວ່າເປັນອີກເຂດໜຶ່ງ ເຂດທີສອງ ຢູ່ບ້ານແກ້ງທອງ. ມື້ນີ້ກໍຖືວ່າເປັນມື້ດີ ມື້ງາມ ມື້ສັນວັນດີ ສຳລັບທາງຄອບຄົວຂອງທາງນ້ອງໆເພິ່ນມື້ນີ້ ພີ່ນ້ອງເນາະ. ປະມານ 7 ໂມງປາຍ ພີ່ນ້ອງເອີຍ ແຕ່ວ່າແນ່ນອນທາງຢູ່ບ້ານນີ້ ເຂົາເຈົ້າຍົກເສົາບ້ານເຮືອນຊານນີ້ ໂອ້ ເອົາແຕ່ 6 ໂມງພຸ້ນບໍ່ຈັກເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍມາຮັບມາຊົມເບິ່ງນຳກັນເນາະ ຫຼັງຈາກຍົກເສົາຂຶ້ນແລ້ວ ຊິຫຼັງໃຫຍ່ຫຼັງນ້ອຍສ່ຳໃດເນາະ ແຕ່ຮູບຊົງບ້ານເຮືອນຊານນີ້ກໍຊິຢູ່ປະມານສ່ຳກັບເຮືອນນ້ອງມາຍນ້ອງທາຍນີ້ແຫຼະ ພີ່ນ້ອງເອີຍເນາະ. ວ່າຊິເຂົ້າມາມື້ວານນີ້ບັດຄ່ຳ ພີ່ນ້ອງເອີຍເນາະ. ກໍເລີຍມາມື້ນີ້ແຫຼະ ພີ່ນ້ອງເນາະ ມາເປັນມື້ດີມື້ງາມທາງນ້ອງເພິ່ນເລີຍ. ທີມງານກໍແຕ່ລະຄົນກໍໜ້າຈະມາຄົບແລ້ວ ພີ່ນ້ອງເອີຍເນາະ. ຍົກເສົາບ້ານເຮືອນຊານແລ້ວແຫຼະ. ໂອ້ ເອົາແຕ່ເຊົ້າແຕ່ຊຽວນີ້ເນາະ ອັນນີ້ເນາະ. ໂອ້ ໂພດດີເນາະນີ້ ພີ່ນ້ອງເອີຍ. ເອົາ ໄປ ດຽວລົງໄປເບິ່ງນຳກັນ ພີ່ນ້ອງເອີຍເນາະ. ມາ ເອົາ ສະບາຍດີອາຈານເດີ. ສະບາຍດີເດີພີ່ນ້ອງເດີເນາະ. ເບິ່ງຄວັນປາກເນາະ ກຸ້ມໆຢູ່. ອ້າຍ ໂອ້ ພີ່ນ້ອງເອີຍເນາະ ເກີນໄປ. ອາກາດເຢັນໜາວດີເນາະ. ໂອ້ຍເນາະ ຍອດເລີຍພີ່ນ້ອງ. ເອົາ ສະບາຍດີເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງ FC ນຳກັນເບິດສູ່ຄູ່ສູ່ຄົນເນາະ. ໂອ້ ເອົາ ມື້ດີມື້ງາມເດ້ ທາງຄອບຄົວນ້ອງເພິ່ນມື້ນີ້ເນາະ. ແມ່ນໆ ຍົກຂຶ້ນເບິດແຫຼະອາຈານ. ໂອ້ ແຕ່ເຊົ້າພຸ້ນ. ໂອ້ ໄວອີ່ຫຼີນີ້ 6 ໂມງປາຍ 6 ໂມງ. ຂ້ອຍມາຮອດພີ້ 6 ໂມງເທົ່າໃດ ທັນ 7 ໂມງນະ. ທັນຢູ່ບໍ່? ທັນຢູ່ ທັນຢູ່. ດີເລີຍມາກໍເຂົາເຈົ້ານັ່ງເຕັມ ນັ່ງຖ້າອີກຊ້ຳ ເລີຍວ່າຢ້ານເພິ່ນໄປວຽກໄປງານ ກໍເລີຍ ເອົາ ພາກັນຍົກ. ແລ້ວກໍວ່າຊິເລີກງາມຍາມດີກໍປະມານພຸ້ນແຫຼະ 8 ໂມງ 8 ໂມງ 9 ໂມງຊະເນາະ. ອັນນີ້ ໂອ້ ດຳແຕ່ເຊົ້ານີ້ເນາະ ອັນນີ້ ຄືວ່າແລ້ວເນາະ ຕ່າງຄົນກໍຕ່າງວຽກງານຊ່ອຍກັນ. ຕິດວຽກຕິດງານຫັ້ນນະ. ຖ້າວ່າເຮົາຫາແຕ່ຊ່າງໂດຍຕົງເລີຍກໍບໍ່ຍາກດອກເນາະ. ແມ່ນ ນີ້ເຮົາບັດຫາພີ່ນ້ອງມັນໂດດ ຍາກໆນີ້ແຫຼະ ຊາວບ້ານເພິ່ນ. ໂອ້ຍເນາະ ເພິ່ນກໍເຢັນພ້າວ ແລະເຂົ້າໄປພຸ້ນແຫຼະ. ໝ່ອງຫຼັບໝ່ອງນອນລາວຢູ່ໃສຊະອາຈານນະ? ນີ້ ຢູ່ມຸມນັ້ນເລີຍ. ໂອ້ ເອົາຊະເດີ ເຂົ້າໄປເບິ່ງກ່ອນ ເຂົ້າໄປເບິ່ງນຳກັນ. ໂອ້ ເອົາ ມາຮອບນີ້ເປັນໂຄງຫຼັງໃໝ່ເລີຍ. ອໍ ເອົາ ມື້ນີ້ ອັນມື້ນັ້ນແລ່ນເສື້ອຜ້າຢູ່ນີ້ແລ້ວເນາະ. ໂດຍ ຢູ່ນີ້ເລີຍ. ໝຸນໄປເລີຍແຖວນີ້ບໍ່? ໂອ້ ແຕກໂຄບບໍ່? ແຕກໂຄບ ສະນັ້ນເລີຍ ສະນັ້ນເລີຍ. ໄວເນາະ ເນາະ ມາບໍ່ທັນເນາະ. ໄວດີເດ້. ອໍ ເຂົາວ່າຂ້ອຍສຸດຂີດແລ້ວມື້ນີ້ເນາະ. ມາແລ້ວເພິ່ນກໍບໍ່ໄດ້ເວົ້າລຳນຳເພງ ມາຮອດປຸບເພິ່ນກໍຫຸ້ມມາ ຂ້ອຍວ່າຊິເບກໄວ້ກໍ ໂອ້ ບໍ່ກ້າແລ້ວວ່າ. ໃຫ້ລາວຍົວກິນກາເຟກ່ອນກໍບໍ່ກິນບໍ່? ຍົກແລ້ວກິນຫວາ ເນາະ. ກິນກາເຟກ່ອນອ້າຍວ່າ. ບໍ່ໄດ້ຍອມແທ້ໆ ບໍ່ ລາວວ່າຍົກກ່ອນຈຶ່ງກິນ ລາວວ່າ. ຮຽບຮ້ອຍເນາະ. ໂອ້ ກິນກາເຟ ນັ່ງກິນກາເຟກ່ອນເນາະ. ສ່ຳກັນກັບເຮືອນນ້ອງມາຍນ້ອງທາຍ ຂະໜາດສ່ຳກັນບໍ່? ແມ່ນ ເອົາແບບດຽວກັນເລີຍ ຊົງດຽວກັນເນາະ ຊົງ. ໂອ້ ໃຄຢູ່ເນາະ ອັນ ດີງາມນະ. ເພິ່ນກໍຫຼາຍຄົນ ເຮືອນລາວກໍມີຫ້າຄົນ ຫ້າຄົນພໍດີແລ້ວ ນີ້ກໍສ່ຳກັບນ້ອງມາຍນ້ອງທາຍແລ້ວ. ກັນນັ້ນແຫຼະ ນ້ອງຜູ້ຍິງສອງຄົນຫ້ອງໜຶ່ງ ແລ້ວກໍຜູ້ຊາຍສາມຄົນຫ້ອງໜຶ່ງເນາະ ແຍກກັນເນາະ. ແລ້ວມີລູກຂອງແຝດເດ້ ຊຸມເຈົ້າບໍ່ໄດ້ຮູ້ບໍ່? ລູກຂອງແຝດ ເສຍແລ້ວບໍ່ແມ່ນບໍ່? ບໍ່ແລ້ວ ຂ້ອຍເຄີຍຖາມຢູ່. ອັນນີ້ແຫຼະໝໍນ້ອຍ ໝໍຜູ້ລູກຜູ້ຊາຍແລ້ວນະ. ສອງຄົນນະ ລູກແຝດ ອອກພ້ອມກັນ ແຕ່ວ່າໝູ່ໜຶ່ງໃຫຍ່ ໝູ່ໜຶ່ງນ້ອຍ. ໃຊ້ບັດນີ້ຂັ້ນຕອນຕໍ່ໄປເພິ່ນຊິພາກັນຈັບບາຍຕົວໃດບັດນີ້? ກິນເຂົ້າໄດ້ນີ້. ເຂົ້າຄືບໍ່? ຄືຄາງກ່ອນບໍ່? ແມ່ນ ມີແຕ່ຊ່າງແລະຈັດການເອງບັດເນາະ. ອໍ ຄືຄາງ ຊິຍໍເຂົ້າເພິ່ນກ່ອນ. ຍໍເຂົ້າເພິ່ນ. ເອົາຊະເນາະ. ແປັບໜຶ່ງ. ເຂົ້າຍໍນ້ຳ. ໃສເຈົ້າພາບເຮົາຢູ່ໃສນະ? ເຈົ້າພາບເຮົາຢູ່ໃສ? ຕື່ນແລ້ວບໍ່ເຈົ້າພາບນັ້ນ? ເຈົ້າພາບເພິ່ນ ເຈົ້າພາບ. ໂອ້ຍ ເດີໆ ເອົາເນາະ ທາງບຸດສະບາ ນ້ອງມະນີ ເພິ່ນວ່າມຸດນ້ຳວານນີ້ ໃຫ້ກົວສ້າງນ້ຳ ອ້ວ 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 ຂ້ອຍເວົ້າແລ້ວສ້າງນ້ຳມື້ວານນີ້ ມຸດນ້ຳຢູ່ໃສນະ? ໂອ້ຍ ມັນຊິບໍ່ສະເໜືອນບໍ່ນ້ຳນັ້ນ ນ້ຳມັນບົກວະ ລາວຂຶ້ນມານະ. ເອີຍເນາະ ເອົາ ຍິນດີນຳເນາະ ເປັນມື້ດີມື້ງາມ. ມື້ວັນທີຫຍັງມື້ນີ້? ວັນສຸກ ວັນທີຫຍັງ? ຮະ? 16. ມື້ດີເດ້ມື້ນີ້ເນາະ ມື້ຫວຍອອກຊ້ຳ. ແມ່ນ ຖາມໄປ ຖາມເລກທະບຽນລະເບິ່ງ ທະບຽນ ທະບຽນບ້ານ ທະບຽນບ້ານ. ໜ່ວຍ 8. ໜ່ວຍ 8. ຮະ? ເລກທີ່ຫຍັງ? ເລກ ກໍເລກທີ່ເຮືອນໄດ໋ເນາະ. ເລກຫຍັງຫັ້ນນະ? ກໍເບິ່ງຢູ່ ລືມລະ. ບໍ່ 01 01 ອີ່ຫຍັງເກາະ? 0157 ວັນນັ້ນ. 017 ໂອ້ຍ ໝັ້ນໃຈແນ່ກວ່າ. ເອົາ ໄປເອົາກັບເຂົ້າອັນນັ້ນເພິ່ນກໍໄດ້. ເອົາ ຊົງກາແຟເນາະ ຮ້ອນໆ ຍາມເຊົ້າ. ເອົາເນາະ ເຊົ້າດີລໍເນາະ ຊຸມເຈົ້າກໍຕື່ນຈົນວ່າອັນນີ້ດີລໍ. ໜ້າເຮົານີ້ຊິຫັນໄປພີ້ບໍ່ ຫຼືວ່າໃດເນາະ? ໂອ້ ຫຼັບນອນຢູ່ນີ້ນີ້ເນາະ ຕິດກັບຄອກແບ້ເລີຍ. ຕອກຕໍ່ອັນນີ້ບໍ່ບັດນີ້? ຫຸງເຂົ້າອັນນີ້ເນາະ. ເຂົ້າກິນນ້ຳກ່ອນເນາະ. ໄມ້ຫຍັງສ້າງ? ຮະ? ໄມ້ຂໍ້ສອງບໍ່ນີ້ນະ? ໂອ້ຍ ເອົາ ໄມ້ຂໍ້ສອງອັນນີ້ເນາະ. ເອົ້າ ອັນນີ້ເປັນຈັ່ງໃດອັນນີ້ເນາະ? ໂອ້ ຫາກະເກີດບໍ່ເອື້ອຍ? ໄດ້ແລ້ວ 2-3 ເດືອນ. 2-3 ເດືອນແລ້ວ. ໂດຍ ເຮືອນເຈົ້າບໍ່ນີ້ນະ? ໂທດເດີ. ຜູ້ຍິງບໍ່ຄືຜູ້ຊາຍເຈົ້າ? ຊາຍ. ເອົາ ລູກຊາຍເນາະ. ໂອ້ ນອນເດ້ເນາະ. ອັນເຈົ້າເປັນຄົນບ້ານນີ້ແລ້ວບໍ່ເຈົ້າ? ຢູ່ບ້ານແກ້ງຫຼວງ ເອົາຜົວຢູ່ບ້ານແກ້ງຫຼວງ. ອໍ ເປັນຄົນບ້ານແກ້ງຫຼວງ. ໂອ້ ມາແຕ່ບ້ານນ້ອງປູນາເດ້ເນາະ. ຈັກນ້ອງປູນາຢູ່ບໍ່? ນ້ອງປູນາ ບ້ານແກ້ງຫຼວງນີ້ແຫຼະ. ຈັກຢູ່ບໍ່? ເອົ້າ ຍັງວ່າແທ້ນີ້. ບ້ານແກ້ງຫຼວງ ແກ້ງຫຼວງ ຂ້ອຍບໍ່ແມ່ນແກ້ງຫຼວງ. ເອົ້າ ບໍ່ແມ່ນອັນນີ້ບໍ່? ຄົນລະບ້ານບໍ່? ຄົນລະແກ້ງຫຼວງເນາະ. ໂອ້ ເນາະ. ຄົນແລກບໍ່ນີ້? ຄົນດຽວບໍ່? ບໍ່ ລູກຄົນທີສອງ. ລູກຄົນທີສອງ. ຜູ້ໜຶ່ງໃຫຍ່ແລ້ວ 3 ປີປາຍ. 3 ປີປາຍແລ້ວເນາະ. ເອົາ ອາກາດກໍໜາວເຢັນຊ້ຳເນາະ. ເຮືອນລາວກໍນີ້ແຫຼະພີ່ນ້ອງ. ອັນນີ້ເຈົ້າຢູ່ ຄອບຄົວແບບອັນນີ້ເລີຍບໍ່? ຊຸມເຈົ້າເລີຍບໍ່? ຖືວ່າແຍກເຮືອນຕ່າງແລ້ວເນາະ. ເອົາເນາະ ມາເບິ່ງທາງນີ້ກ່ອນບາດນີ້. ໂອ້ຍ ເອົາ ມັນໃກ້ເຮືອນຄຽງກັບທາງນ້ອງບຸດນີ້ພີ່ນ້ອງ ບຸດສະບາ. ເບິ່ງນຳກັນ. ກຳລັງໃສ່ຂໍ້ສອງ. ຖືວ່າຮູບຮ່າງຮູບຊົງເນາະ ໂອ້ ກໍຊິງາມຢູ່ດອກພີ່ນ້ອງເນາະ ໄມ້ນີ້ງາມ ເບິ່ງບໍ່ໄດ້ບິດບໍ່ໄດ້ບ້ຽວ ຄັກຢູ່ດອກ. ໂອ້ ໃສ່ເຫຼັກຊິວຕອກເລີຍນີ້ເນາະ. ແມ່ນ. ອັນເປັນພວກໄຟຟ້ານີ້ເອົາຢູ່ໃສ ສາຊ່າງເຮົາ? ຕໍ່ຈາກເຮືອນເພິ່ນນີ້ບໍ່? ຈັກ ມີໄຟຟ້າແຕ່ໃດບໍ່? ຕໍ່ເຮືອນຫຼັງນີ້ບໍ່? ແມ່ນ. ມັນຕ້ອງໃຊ້ໄຟເດ້ເນາະ. ແມ່ນ. ມັນຄືມີຈັກນີ້ໃຊ້ຜ່າເຄື່ອງແປັບດຽວເດ້ນີ້ ຈວດເດ້ນີ້ ເຫຼັກຊິວຕອກເອົາ. ເນາະ ຂຶ້ນຂໍ້ສອງກ່ອນມື້ນີ້ນະ ກໍ ໂອ້ ເຫັນໂຄງຮ່າງໂຄງສ້າງຫຼາຍຢູ່ດອກມື້ນີ້ ຊ່ວງແລງໆ. ເນາະ ຊ່ອຍກັນເນາະ ທາງນີ້ກະ ຍັງນ້ຳມັນມັນຄືອັນນັ້ນແທ້ນີ້. ໂອ້ຍເນາະ ມັນມາເຕະ ບັດຊິຂວມປາງ່າງແລ້ວຫະ ເຂົ້ານຳ. ນ້ອງທິງນ້ອງງາມ. ພວງມາທາງນີ້ກ່ອນ. ງານນີ້ມີແຕ່ງານວຽກຜູ້ຊາຍເດ້ນີ້ ມາເບິ່ງນຳກັນ. ຍົກແລ້ວ ແລ້ວກັນເພິ່ນລໍກິນເຂົ້າກິນນ້ຳ ເພິ່ນຊິພາກັນແຍກຍ້າຍກັບແລ້ວ ພີ່ນ້ອງເນາະ. ດຽວຕໍ່ໄປກໍມອບໜ້າທີ່ໃຫ້ທາງຊ່າງດຳເນີນການເນາະ ຕິດຕາມເບິ່ງນຳກັນຍາວໆ. ເອົາ ສ້າງໃນບ້ານໃຄຢູ່ດອກ ພີ່ນ້ອງເອີຍ ຄຸມງານເອງ. ເອົາ ເຂົ້າຂໍ້ສອງ ຮັບປະທານອາຫານ ນັ່ງແປ້ນພີ້ແຫຼະ ພຸ້ນແຫຼະ. ບໍ່ມີ ເພິ່ນມານັ່ງເບິ່ງກ່ອນເນາະ ບໍ່ມີໝ່ອງນັ່ງ. ໂອ້ ກັບເຂົ້ານີ້ ລາບກ້ອຍບໍ່ນີ້? ເຂົ້າມາ ຢ້ານໝູໝາແລ່ນມາຜ່ານ ເຂົ້າມານັ່ງ ເຂົ້າມາ ເຂົ້າເດີ ຊຸມເຈົ້າເດີ ມາເດີ ມາເດີ ກິນເຂົ້າໄດ້. ມາໄດ້. ເດີ ມາເດີ. ມານັ່ງເບິ່ງ ນັ່ງເບິ່ງ ມັນບໍ່ພໍແລ້ວກໍຫາອັນນັ້ນມາເພີ່ມອີກ. ເນາະ ເອົາ ຍັບໆເຂົ້າກັນເນາະ ບໍ່ມີໝ່ອງນັ່ງ ທະຍອຍ ທະຍອຍເຂົ້າກັນ ໂຕະຕຽງກໍບໍ່ມີ ອຸດສາດອີກລະ ຄາບດຽວໜຶ່ງດອກເນາະ. ໂອ້ ຍົກເຂົ້າເນາະ ເອົ້າ ມີແຕ່ສອງຄົນເນາະ ສອງໝູ່ສ່ຽວເນາະ ຊ່ອຍກັນ. ທາງອັນພີ່ນ້ອງເຈົ້າໄດ້ສະຫຼະໄປໃສເບິດ ບໍ່ໄດ້ມີຈັກຄົນບໍ່? ຄືບໍ່ມີອັນເພິ່ນມາຈັບມາຫວາຍຍົກຊ່ອຍນີ້? ອ້າວເນາະ ຄັນນ້ອງງົວບໍ່ມາກໍແມ່ນຜູ້ດຽວລາວເດີໆເດ້ເນາະ. ປະຕູນະ ຊ່ອຍແລ້ວປະຕູ ຍົກເຂົ້າຊ່ອຍລູກຫຼານ. ອາຫານຍີ່ປຸ່ນເນາະ ກິມຈິ ກິມຈິລາວ ສົມຜັກ. ກະເນາະ ເຈາະເປັນຈານ. ເອົາ ແກະໆລະ ຊ່ອຍກັນຫັ້ນລະ ດຽວກໍແລ້ວດອກ. ເອົາກັນ ດຽວກໍແລ້ວດອກ. ໂອ້ ເອົາ ຊ່ວຍເຂົ້າບາດນີ້ເນາະ. ໃສ່ນີ້ໄດ້ບໍ່? ຊ່ວຍໃສ່ນີ້ ເປົາ ອັນນີ້ໃຫ້ນ້ອງບຸດເພິ່ນຊ່ອຍຢູ່ຂ້າງໃນພຸ້ນ. ລາວກໍຜູ້ດຽວເນາະ ທາງນ້ອງນີ້ມາຊ່ອຍໃຫ້ຢູ່ເນາະ ນ້ອງຫົວ ນ້ອງຫົວເພິ່ນມາຊ່ອຍ. ອັນນັ້ນພໍແຮງແລ້ວ ກັນພີ່ນ້ອງກໍຄືບໍ່ເຫັນມີໃຜແດ່ບໍ່? ຜູ້ຍິງເພິ່ນບໍ່ຄ່ອຍ ນັ້ນເພິ່ນຜູ້ຍິງນະຊິໄປເຮັດວຽກເດ້ ຢູ່ພີ້ນະ ໂອ້ ໄປຮົ້ວໄປສວນໝົດລະ ຜູ້ຍິງນະ ມີແຕ່ຜູ້ຊາຍຢູ່ ແບບນີ້ ບ້ານ ເນາະ. ເອົ້າ ບໍ່ເປັນຫຍັງ ເມື່ອຍດຽວກັນນັ້ນດອກເນາະ ກໍແລ້ວລະ. ເອົາລະ ເອົາໄດ້ໂລດ ມີຕູ້ຊິຊ່ວຍເຂົ້າບໍ່ນີ້? ແຕ່ງຈັງດົງປະຄູນຫາດິນ ເອົາໄມ້ເຈົ້າຈ່າຍຕະກີ້ ກິນຢູ່ເທິງເຮືອນບໍ່? ກິນເທິງເຮືອນ ມັນເຫຼືອຕົວນີ້ ຍົກຂຶ້ນເທິງເຮືອນ ກິນຢູ່ເທິງເຮືອນກໍໄດ້. ແຕ່ງພະກີ້ຫາ ເພິ່ນເອົາໄວ້ກ່ອນ ກ່ອນ ລົງມືກ່ອນນະ ເນາະ ລົງກ່ອນເນາະ. ເຕະເລີຍກໍໄດ້ວ່າ ເຕະໝໍ ໃນຕຽວໃນຫຳ ເຕະ ເຕະປະເດີ. ໂອ້ ລົ້ນ ລົ້ນແລ້ວ ເອົາໃສ່ຖ້ວຍໃໝ່ ລົ້ນແລ້ວ ເອົາໃສ່ຖ້ວຍໃໝ່ກ່ອນ. ເອົາ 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 ທາງນີ້ຂົ້ວບໍ່ນະ? ໂອ້ ນີ້ຜູ້ບໍ່ກິນດິບແດ່. ເອົາ ແບ່ງນຳກິນດິບກິນສຸກເນາະ. ນ້ຳບໍ່ໄດ້ຊື້ ບໍ່ໄດ້ຊື້ນ້ຳກິນມາເດີພີ່ນ້ອງເອີຍເນາະ ມີແຕ່ໃຫ້ນ້ອງບຸດສະບາເພິ່ນເອົານ້ຳທາງບ້ານເພິ່ນເອງເນາະ. ແຄ້ນກໍຊັດຫຼັງເອົາກັນເດີ ແຄ້ນເຂົ້າແຄ້ນ ຊ່ອຍກັນແລ້ວບໍ່? ເອົາກັນ. ເນາະ ສູງເຈິງໆເນາະ ວ່າຊັ້ນເນາະ ຮຽບຮ້ອຍເນາະ. ບາດນີ້ເນາະ ຢູ່ໃນຂັ້ນຕອນຕິດຕາມແລ້ວບາດນີ້ ເພາະວ່າ ຂັ້ນຕອນໄປ ຍົກຍໍຂຶ້ນແລ້ວ ມີແຕ່ຕິດຕາມ ຈັກຊິສະຫງັດຮອດຢູ່ຂັ້ນຕອນໃດແລ້ວພີ່ນ້ອງເອີຍເນາະ. ງົບກະຄົບແລ້ວບໍ່? ຍັງຢູ່. ອໍ ຄັນວ່າງົບຍັງບໍ່ທັນຄົບກະແມ່ນເຮັດໄປຕາມງົບ ແລ້ວກະແມ່ນສະຫງັດແຫຼະເນາະ. ແມ່ນ ຢູ່ສະຫງັດຕອນໃດ ຕອນຕໍ່ໄປມັນຊິແມ່ນນີ້ແຫຼະພີ່ນ້ອງເອີຍເນາະ ວົງກົບ. ຍັງຂາດວົງກົບບໍ່? ວົງກົບປະຕູໜ້າຕ່າງບໍ່? ແມ່ນ ວົງກົບນີ້ໜ້າຈະໄດ້ຢູ່ ແຕ່ວ່າຈະຂາດຊ່ວງຫຼັງຄາພຸ້ນ. ແມ່ນໜັກໆນີ້ແມ່ນຫຼັງຄາເນາະ ຫຼັງຄາກັບໄມ້ໄຜ່ໂຊລານີ້ແຫຼະ ສອງຢ່າງ. ທາງບຸນຕາຍັງບໍ່ໄດ້ ເນາະ ແລ້ວສົມທົບຊ່ວຍກັນເນາະ ທາງເບິ່ງ ບຸນຍັງ 2 ລ້ານ ຂຶ້ນມາ ເບິ່ງຕິດຕາມແຕ່ລະຂັ້ນຕອນໄປກ່ອນ ເພິ່ນເຮັດເປັນຂັ້ນຕອນແລ້ວ ເບິ່ງຄວາມແໜ້ນໜາກ່ອນພີ່ນ້ອງ. ໃສ່ບູລອງທຸກອັນເລີຍ. ອ່ະ ຄັກຢູ່ດອກເນາະ ໂດຍ ຕິດຕາມເບິ່ງນຳກັນ. ບັດນີ້ດຽວໃຫ້ເພິ່ນກິນເຂົ້າກິນນ້ຳ ແລ້ວກໍແຍກຍ້າຍເມືອແລ້ວບັດນີ້ເນາະ ໄດ້ມອບໜ້າທີ່ນີ້ໃຫ້ຊ່າງເພິ່ນຕໍ່ເລີຍ. ຕິດຕາມເບິ່ງນຳກັນຍາວໆເນາະ. ເອົາເນາະ ຮູບຊົງບ້ານເຮືອນຊານນີ້ແບບດຽວກັບທາງເຮືອນນ້ອງມາຍນ້ອງທາຍ. ໂດຍ ລາຄາສ້າງກໍສ່ຳກັນ ລາຄາດຽວກັນເນາະ 12 ລ້ານ. ນີ້ແຫຼະ ບ້ານເມືອງເຮົາສ່ຳນີ້ແຫຼະ. ເອົາ ບຸດສະບາເນາະ ໄດ້ໜ້າໄດ້ຫຼັງແດ່ລະມື້ນີ້ ພີ່ນ້ອງ ລາວຈ່ອຍແດ່ ລາວຫຸ່ນດີແດ່ບໍ່? ເພາະວ່າທາງອັນ ພີ່ນ້ອງບໍ່ໄດ້ ຄືບໍ່ເຫັນມາຈັບມາຫວາຍນຳກັນນະ ມີແຕ່ທາງນ້ອງຫົວນີ້ມາເບິ່ງຫຍັງ ກໍເລີຍມີຈັກໜ້ອຍ. ໄປຊະເນາະ ລາພີ່ລານ້ອງກ່ອນແລ້ວ ບັດນີ້ເຮົາມີແຕ່ວ່າຫັ້ນແຫຼະພີ່ນ້ອງ ບັນຍາກາດຍາມເຊົ້າເນາະ ທີ່ບ້ານແກ້ງທອງ ເມືອງເຊໂປນ ແຂວງສະຫວັນນະເຂດເນາະ ເປັນອີກເຂດໜຶ່ງເນາະ. ອັນນີ້ກໍຕິດຕາມຮັບຊົມເບິ່ງນຳກັນຍາວໆ ນີ້ກໍພີ່ນ້ອງເອີຍເນາະ. ຈົບຈາກນີ້ແລ້ວກໍແມ່ນຊິເດີນທາງພຸ້ນແຫຼະພີ່ນ້ອງ ທາງເຈີງໜອງຮັງເນາະ ຕິດຕາມເລື່ອງຫ້ອງນ້ຳຫ້ອງໃນນຳກັນອີກ. ທາງນັ້ນກໍງົບຍັງບໍ່ທັນພໍໄດ໋ນີ້ພີ່ນ້ອງເອີຍເນາະ. ດຽວນັ້ນກໍຊິຖາມ ຍັງຂາດຄ່າຊ່າງກັບສັງກະສີ. ຄ່າຊ່າງເທົ່າໃດ? ຄ່າຊ່າງນີ້ເພິ່ນເອົານຳ 4 ລ້ານ 4 ລ້ານກີບ. ຊ່າງໃດຊ່າງນີ້ບໍ່? ຄືເກົ່າເຮົາຫັ້ນລະ ພ້ອມມື້ໃດກໍງົບຄ່າຊ່າງມາກໍແມ່ນໃຫ້ເພິ່ນມາດຳເນີນການເລີຍ. ແຕ່ວ່າຕອນນີ້ມັນອຸປະກອນຍັງບໍ່ທັນໄດ້ຄົບຢູ່ ໄລ່ມາຊາຍກໍຍັງບໍ່ທັນໄດ້ເອົາມາສົ່ງ. ໂດຍ ຍັງຂາດຄ່າຊ່າງກັບສັງກະສີຫັ້ນແຫຼະ ຕອນນີ້ແຫຼະ. ມັນກໍຊິເອົາໄປເບິ່ງພຸ້ນນຳແດ່ ທາງນ້ອງສອນນຳອີກນະຄັບພີ່ນ້ອງ. ຊ່ວງນີ້ກໍນ້ອງໆເພິ່ນກໍບໍ່ຄ່ອຍວ່າງ ມີແຕ່ເອົາແຮງກັນ. ເອົາ ຍິນດີນຳທາງນ້ອງບຸດສະບາເນາະ. ໂອ້ຍ ບໍ່ມີເລກເດັດເດ້ເນາະ ຍົກເສົາເນາະ ບໍ່ເຫັນເລກເດັດເລກຫຍັງເລີຍມື້ນີ້. ເປັນເລກທະບຽນເຮືອນລາວນະ. ໂອ້ຍ ເລກທະບຽນນີ້ ເຮືອນຍົກເນາະ ເລກທະບຽນ ເລກທີ 08 08 ບໍ່? ໄປຊະເຮົາເນາະ ຈັ່ງວ່າຈັ່ງຄຸຍນຳກັນພີ່ນ້ອງເອີຍ. ໂອກາດຍາມເຊົ້າລາພີ່ລານ້ອງກ່ອນເນາະ ດຽວມາພົບມາເຈີກັນໃນຄລິບໜ້າ. ຄລິບນີ້ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ ສະບາຍດີ.